າຍດີທຸກຄົນເນາະ ມື້ນີ້ຢູ່ກັບບ່າວສຸກອີກ. ບ່າວສຸກຊິພາມາຢາມເບັດເນາະ ມາເບິ່ງນຳກັນວ່າມັນຊິຕິດບໍ່ມື້ນີ້ ຊິໝານບໍ່ ເບິ່ງນຳກັນເນາະ. ມື້ນີ້ສະພາບອາກາດຕອນເຊົ້າຖືວ່າຄ່ອນຂ້າງວ່າເຢັນລົງໜ້ອຍໜຶ່ງເນາະ ທຽບວ່າໃສ່ປົກກະຕິ ແຕ່ກະຖືວ່າອົບອຸ່ນ ທຽບໃສ່ຊ່ວງກ່ອນເນາະ ຊ່ວງກ່ອນນັ້ນໜາວກວ່ານີ້ ເຢັນກວ່ານີ້ ແຕ່ວ່າຊ່ວງນີ້ກະຖືວ່າອຸ່ນກວ່າ. ໝານໆ ເນາະ ເນາະ. ຂຶ້ນມາເຫັນເລີຍ ສຸດຍອດ. ໝານໆ ເນາະ ໃສ່ເຂົ້າໄປ. ມາລຸ້ນນຳກັນເນາະ ໄປທາງນີ້ ຍັງມີຢູ່ບໍ່? ມາເບິ່ງໄປນຳກັນເນາະ ຂຶ້ນມາເຫັນເລີຍເນາະ. ໂອ້ ໝານໆ. ໂອ້ ມາຖືກແຖວນີ້ເນາະ ຖືວ່າເບັດນີ້ຍາກໝົດເລີຍເນາະ. ມາເບິ່ງວ່າທາງນີ້ມັນຊິຖືກບໍ່ເນາະ. ໂອ້ ຖືກຈຳຝັ່ງອີ່ຫຼີ ຖືກໝາກສຸດທ້າຍເລີຍ ໝາກເລີ່ມຕົ້ນເລີຍ. ແຖວນີ້ເນາະ ໜ້າຈະຖືກນະ ແຖວເຄິ່ງກາງໄຫຼເອົານ້ຳນີ້. ແຕ່ເທື່ອລະມັກຖືກຂ້າງກາງແລວນ້ຳເນາະ ແລວນ້ຳເກົ່າແຕ່ກີ້ເນາະ ມັນຈະຢູ່ລະດັບນີ້. ແຖວນີ້ຈະເປັນແຖວລະດັບນ້ຳແລວເກົ່າເນາະ ແຕ່ກີ້ເນາະ. ມາເບິ່ງນຳກັນວ່າແຖວນີ້ມັນຊິຖືກບໍ່. ອັນນີ້ລະໄປຖືກຢູ່ໂຊນເນາະ. ຄັນມີນີ້ຖືກແລ້ວເນາະ ຫຼືວ່າບໍ່ເຫັນຖືກມີຈັກຢ່າງເນາະ. ເນາະ ເບິ່ງຂີ້ນ້ຳເນາະ ມື້ນີ້ມັນຖ້ວມຂຶ້ນມາຮອດພີ້ ຂີ້ນ້ຳເນາະ. ຄັນເຮົາບໍ່ໃສ່ນີ້ມັນຈະຖ້ວມຂຶ້ນມາຮອດພີ້ເນາະ ມັນຈະເຮັດໃຫ້ມັນສາຍມັນຕ່ຳລົງ. ເບິ່ງຂີ້ນ້ຳນີ້ ຖ້ວມໝົດທີ ຂຶ້ນຮອດພີ້. ມັນສາເຫດໜຶ່ງທີ່ເຮັດໃຫ້ມັນບໍ່ຖືກ ບໍ່ຕິດເນາະ. ປາຄັນບໍ່ໄປພື້ນແທ້ມັນກໍບໍ່ຕິດ. ຖ້າທຽບວ່າໃບໄມ້ຕິດນີ້ມັນບໍ່ມີ ມີໃບໄມ້ຕິດເນາະ. ນີ້ເຂົາຕິດໄມ້. ຫຼຸດແລ້ວເນາະ. ເມື່ອກ່ອນແຖວນີ້ເນາະ ຕິດໄມ້ ແຕ່ວ່າປາເອົາໄປ ແຕ່ວ່າມັນຫຼຸດ ປາຂາວເນາະ ມັນຈະເປັນປາຂາວ ເພາະວ່າມັນມີເກັດອອກມາ. ນີ້ເບິ່ງເນາະ. ເນາະ ຊົນທາງນີ້ມັນຊິຖືກ ມັນຊິຕິດບໍ່ ມັນຊິໝານບໍ່? ນີ້ເນາະ ຕິດອີກແລ້ວປາຂາວເນາະ ແຕ່ຫາກບໍ່ໄດ້ເນາະ. ນີ້ຈິກໜຶ່ງ. ໂອ້ ຖ້າເປັນປາໃນໄດ້ກ່ອນເນາະ ແບບນີ້. ໄມ້ເນາະ ຕິດໄມ້ແບບນີ້ເນາະ ມັນຫຼາຍ. ຄັນເຮົາດຶງບໍ່ຂຶ້ນ ມັນຈະເປັນໄມ້ຝັງຂີ້ຕົມເນາະ. ບໍ່ ແຖວນີ້ເຮົາບໍ່ໄດ້ອັນນ່າ ຍ້າຍກ້ອນຫີນ ບໍ່ໄດ້ປ່ຽນກ້ອນຫີນເນາະ ວ່າເຮົາຕ້ອງເອົາລົງເນາະ ແຕ່ວ່ານີ້ເຮົາປະຕາມທຳມະຊາດຕອນເຮົາເຄີຍຊື້ເລີຍ. ມາເບິ່ງນຳກັນແຖວນີ້ມັນຊິຕິດບໍ່ ເພາະວ່າແຖວນີ້ມັນຈະ ຂີ້ນ້ຳກໍໜ້າຈະບໍ່ຫຼາຍຄືຢູ່ນອກເນາະ ເພາະວ່າແຖວນີ້ຈະເປັນແຄມບົກເດ້ໜ້ອຍໜຶ່ງ ມັນໜ້າຕິດໄມ້ໄດ້ກ່ອນເນາະ. ແຖວນີ້ໜ້າຈະຕິດປາເນາະ ໜ້າຈະຫຼຸດແຫຼະ ເພາະວ່າເປັນຈັງຫວະນັ້ນນີ້ມັນພັນກັນນີ້ເນາະ. ແຖວນີ້ເບັດກຳລັງມັນເລີຍ ໜ້າຈະຕິດປາ ທີ່ເປັນປາຂາວຫຼາຍກ່ອນເນາະ ຈະເປັນແບບນີ້. ປາຂາວມີໂອກາດມັນຈະຫຼຸດງ່າຍຫຼາຍກ່ອນປາໜັງປາກົດເນາະ. ຫຼຸດແລ້ວເນາະ ໜ້າຈະຖືກປາໃຫຍ່ແຫຼະ. ນີ້ ຍັງແຕ່ໂຕນ້ອຍໜຶ່ງດຽວເນາະ. ນີ້ ໜ້າຈະຖືກປາກົດເນາະ. ນີ້ ນີ້ໂຕນ້ອຍດຽວ ມັນຄັນໂຕນ້ອຍສ່ຳນີ້ມັນຈະບໍ່ສາມາດພັນໄດ້ມາແບບນີ້ເນາະ. ໂອ້ ເສຍດາຍເນາະ ໂຕໃຫຍ່ເນາະ. ມັນຕ້ອງເປັນປາໃຫຍ່ແຫຼະ ຂຶ້ນມາລະດັບນີ້ເນາະ ເອົາປາ ເອົາສະເວັດກວນຂຶ້ນມາແບບນີ້ໄດ້ ລະດັບ 2 ໂລເຖິງ 3 ໂລຂຶ້ນເນາະ ຈັ່ງຊິກວນໄດ້ສ່ຳນີ້ ກວນເບັດເຂົາສ່ຳນີ້ເນາະ. ໂອ້ ເສຍດາຍ. ໂອ້ ເສຍດາຍເນາະ. ເພາະເບັດນີ້ເຮົາວາງໄດ້ 2 ມື້ແລ້ວຈັ່ງມາຢາມເນາະ ເພາະວ່າມື້ວານເຮົາບໍ່ໄດ້ມາຢາມ ເພາະຄາວຽກໜ້ອຍໜຶ່ງແລ້ວເຮົາເລີຍປະເອົາໄວ້ເລີຍ.